ຊາຍນະ. ແລ້ວລຸກໄປ ລູກມີແຕ່ຫົວ ແລ້ວລຸກໄປເບິ່ງສາຍບໍ່ມີ ສາຍສຽບບໍ່ມີ. ບັດນັ້ນໄປຫາລູກເດີ. ໂທ້ ແຜນການຍັງຍາວນານຢູ່. ແນວໃດເຂົາເຈົ້າກໍເປັນມະນຸດຄືເຮົານັ້ນລະ ຕ່າງແຕ່ວ່າມັນເລືອກເກີດບໍ່ໄດ້ພີ່ນ້ອງ ເລືອກເກີດມາຢູ່ແບບນີ້ແລ້ວກໍຕ້ອງໄດ້ຮູ້ໄດ້ເຫັນກັນ ແລ້ວກໍຄືວ່າເປັນບຸນສົມພົງກັນພີ່ນ້ອງ ໄດ້ພົບໄດ້ພໍ້ກັນກໍໄດ້ເບິ່ງໄດ້ແຍງກັນຈັ່ງຊີ້ແຫຼະນີ້ພີ່ນ້ອງ ອັນນີ້. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ທາງໃນ ຫຼືວ່າຢູ່ຕ່າງປະເທດກັນເນາະ ບໍ່ວ່າຈະເປັນຊາວລາວຊາວໄທ ກໍຖືວ່າທຸກໆທ່ານເນາະ ທີ່ວ່າເຂົ້າມາຮັບຊົມແລ້ວ ກໍຖືວ່າເປັນໂອກາດດີທີ່ໄດ້ພົບປະສັງສັນກັນພີ່ນ້ອງເອີຍ ໄດ້ມາໂອ້ໄດ້ມາລົມ ໄດ້ມາເອົາວິຖີຊີວິດຂອງພີ່ນ້ອງເຜົ່າຕອງເຫຼືອງ ຫຼືວ່າຄົນປ່າ ແບບທີ່ວ່າຫາຍາກທີ່ຈະໄດ້ເບິ່ງພີ່ນ້ອງເນາະ ແລ້ວກວ່າຈະມາເຖິງຈຸດນີ້ ກໍບໍ່ແມ່ນເລື່ອງງ່າຍໆພີ່ນ້ອງ. ສະນັ້ນແຫຼະພີ່ນ້ອງເອີຍ ບ່າວບຸນນຳກໍຂໍກຳລັງໃຈຄົນລະໜຶ່ງ Subscribe ຄົນລະໜຶ່ງໄລ ຄົນລະໜຶ່ງແຊ ຄົນລະໜຶ່ງການຕິດຕາມເດີ. ທີ່ສຳຄັນກໍຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆ ທີ່ບ່າວບຸນນຳຈະໄດ້ນຳສະເໜີ ແລ້ວກໍໄດ້ຖ່າຍທຳລົງໃຫ້ທຸກທ່ານໄດ້ເບິ່ງໃນແຕ່ລະໄລຍະກັນພີ່ນ້ອງເນາະ. ຖືວ່າພາບບັນຍາກາດນີ້ກໍຈະເປັນພາບບັນຍາກາດທີ່ບ່າວບຸນນຳຈະໄດ້ມອບເຂົ້າມອບນ້ຳໃຫ້ພີ່ນ້ອງເຜົ່າຕອງເຫຼືອງ ກໍຄືຍາຍມີເຮົາພີ່ນ້ອງ ທີ່ເພິ່ນໄດ້ອອກມາຢູ່ບ້ານຢູ່ເມືອງ 3-4 ປີແລ້ວລະພີ່ນ້ອງເນາະ. ທາງພາກລັດຂັ້ນເທິງເພິ່ນກໍໄດ້ສ້າງໄດ້ປຸກຫໍຍໍເຮືອນ ໄດ້ຈັດສັນທີ່ດິນໃຫ້ຕ່າງໆແລ້ວລະ ແຕ່ວ່າເພິ່ນກໍຍັງບໍ່ລືມບ້ານເກີດເມືອງນອນ ເພິ່ນໄດ້ເຂົ້າມາອາໄສຊີວິດແບບວິຖີຊີວິດແບບດັ້ງເດີມຂອງເພິ່ນຢູ່ໃນປ່າ. ຕອນນີ້ກໍຈ່ອຍໆ ພີ່ນ້ອງເນາະ. ຈັ່ງຊັ້ນແຫຼະ ບ່າວບຸນນຳໄດ້ຮັບການລາຍງານຈາກພີ່ນ້ອງເຜົ່າຕອງເຫຼືອງເຮົາ ກໍຄືທາງບ່າວເອກ ອອກໄປບອກວ່າ ລາວກໍລຸກບໍ່ໄດ້ ຍ່າງບໍ່ໄດ້ລະ ຈ່ອຍ ຖືວ່າຂາດເຂົ້າຂາດນ້ຳແລ້ວ ກໍຈະໄດ້ເອົາເຂົ້າເອົານ້ຳມາປັນມາຊ່ວຍກັນພີ່ນ້ອງເນາະ. ແນວໃດເຂົາເຈົ້າກໍເປັນມະນຸດຄືເຮົານັ້ນລະ ຕ່າງແຕ່ວ່າມັນເລືອກເກີດບໍ່ໄດ້ພີ່ນ້ອງ ເລືອກເກີດມາຢູ່ແບບນີ້ແລ້ວກໍຕ້ອງໄດ້ຮູ້ໄດ້ເຫັນກັນ ແລ້ວກໍຄືວ່າເປັນບຸນສົມພົງກັນພີ່ນ້ອງ ໄດ້ພົບໄດ້ພໍ້ກັນກໍໄດ້ເບິ່ງໄດ້ແຍງກັນຈັ່ງຊີ້ແຫຼະນີ້ພີ່ນ້ອງ. ອັນນີ້ກໍເປັນອີກຫຼັງໜຶ່ງທີ່ບ່າວເອກເພິ່ນໄດ້ມານອນຢູ່ຈຸດນີ້ເນາະ ແລ້ວເພິ່ນກໍອອກໄປລາຍງານຂ່າວໃຫ້ບ່າວບຸນນຳ. ນີ້ ອັນນີ້ກໍເປັນສຽມທີ່ວ່າເພິ່ນເອົາໄວ້ຂຸດມັນຂຸດຫຍັງແຫຼະພີ່ນ້ອງເອີຍເນາະ. ອັນນີ້ແບບດັ້ງເດີມ ແບບດັ້ງເດີມແຫຼະພີ່ນ້ອງເອີຍ. ເປັນເຜົ່າດຽວເຜົ່າສຸດທ້າຍທີ່ມີປະຊາກອນນ້ອຍທີ່ສຸດ ແລ້ວກໍຢູ່ໃນປ່າເນາະພີ່ນ້ອງເນາະ. ຕອນນີ້ກໍຈະມີຫຼາຍໆກຸ່ມ ກຸ່ມໜຶ່ງກໍຈະໄປທາງພຸ້ນ ທາງນາແວ່ນ ນາສຳພັນ ກຸ່ມໜຶ່ງຈະໄປທາງຫ້ວຍເສນາ. ຖືວ່າສອງກຸ່ມນັ້ນກວ່າເຮົາຈະໄປເຖິງນະພີ່ນ້ອງ ໃຊ້ເວລາຍ່າງເປັນ 2-3 ມື້ຈຶ່ງເຖິງ ຈຶ່ງຮອດ. ຖືວ່າບໍ່ໄຫວພີ່ນ້ອງ ບ່າວບຸນນຳບໍ່ໄຫວ. ມາຮອດຈຸດນີ້ກໍຖືວ່າສົມຄວນລະເນາະ ພີ່ນ້ອງ. ໄປມອບເຂົ້າມອບນ້ຳໃຫ້ເພິ່ນກ່ອນພີ່ນ້ອງເອີຍ. ໄດ້ຮູ້ຈັກຮັກແພງກັນລະ ໄດ້ເບິ່ງໄດ້ແຍງ ຈົນສຸດກົກສຸດປາຍຈັ່ງຊີ້ລະພີ່ນ້ອງເອີຍ. ມື້ນີ້ຈະເກັບກຳເອົາວິຖີຊີວິດທຸກແນວພີ່ນ້ອງເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ຝາກໄລ ຝາກແຊ ຝາກຕິດຕາມເດີພີ່ນ້ອງເອີຍ. ບ່າວບຸນນຳກໍບໍ່ມີຫຍັງທີ່ຈະມາຕ້ອນເພິ່ນ ກໍເອົາຕາມເດັກມາແບບກະທັນຫັນເດີພີ່ນ້ອງເອີຍ. ມີແຕ່ເຂົ້າແຫຼະສຳຄັນທີ່ສຸດນະ. ນີ້ນ້ຳກິນ ບ່າວບຸນນຳເອົາມານຳ. ເປັນເຂົ້າສານພີ່ນ້ອງເອີຍ ມາໃຫ້ເພິ່ນ ເພາະວ່າດົນໆ ບ່າວບຸນນຳກໍຈະໄດ້ເຂົ້າມາເທື່ອໜຶ່ງ. ຄັນໄດ້ຍິນຂ່າວເຂົາເຈົ້າສົ່ງມາກໍຈຶ່ງຈະນັ້ນ. ອັນນີ້ເຂົ້າເອົາໄວ້ໃສ ລູກເອົາເຂົ້າມາໃຫ້ເດີ. ພີ່ນ້ອງເອີຍ ລາວຍົກກໍຍົກບໍ່ໄດ້ແລ້ວ ບໍ່ມີແຮງແລ້ວ. ເອົາໄວ້ນີ້ເດີ ເອົາໄວ້ໜຶ້ງກິນເດີ. ລາວຢູ່ຄົນດຽວນະ. ໂອ້ ເໝັນໝົດພີ່ນ້ອງເອີຍ ຈັກຂີ້ຈັກຍ່ຽວໃສ່ບ່ອນໃສ່ບ່ອນນອນເລີຍ. ໂອ້ຍ ວ່າຊິໄດ້ ອົາໝາໄປນຳກໍບໍ່ນະ. ກິນເຂົ້າແລ້ວນະ ກິນເຂົ້າເຊົ້າແລ້ວບໍ່? ບໍ່ໄດ້ກິນເຂົ້າເຊົ້າເທື່ອ ບໍ່ໄດ້ກິນເທື່ອ. ແລ້ວກໍດູແລຕົວເອງໃຫ້ດີເດີ ຢູ່ຄົນດຽວ. ມີຫຍັງກໍບອກເຂົາເຈົ້າ ອອກໄປບອກລູກເດີ. ເພິ່ນນັ້ນພີ່ນ້ອງ ອັນນີ້ແຫຼະວິຖີຊີວິດຄວາມສຸກທີ່ແທ້ຈິງຂອງເຂົານະ ປະກອງໄຟບໍ່ໄດ້ພີ່ນ້ອງເອີຍເນາະ ປະກອງໄຟບໍ່ໄດ້ ປະທຳມະຊາດບໍ່ໄດ້ ແນວນີ້ແຫຼະ. ໂອ້ ມື້ນັ້ນລະກໍເມືອ ເມືອຫາລູກຫາຫຼານກໍດີ. ເອົາແຕ່ວ່າເມືອໃດລູກກໍຍິນດີຕ້ອນຮັບ. ມັນສູງ. ມັກປູມັກປາພີ່ນ້ອງເອີຍເນາະ ມັກປູມັກປາ ມັກຊອກແບບກິນແບບຈົກແບບຂວັດຫັ້ນນະ ໄງ່ແບບງ່າງຕາມຫີນຕາມໂຄນ. ອັນນັ້ນບໍ່ມີຊາຍ ຊາຍຊາກນີ້ຢູ່ໃສ ຊາຍຊາກ? ບໍ່ມີຊາຍ ນະ ລູກໄປຈະໄປຊາກແລ້ວບໍ່ມີຊາຍ ບໍ່ມີອັນຊຸບຫັ້ນນະ. ບໍ່ມີຊາກ. ເອີ ຊາກ. ບໍ່ ລູກຊິຊື້ໂຕເມີໃຫ້ເດີ. ແມ່ນແຫຼະພີ່ນ້ອງ ເພາະວ່າມັນບໍ່ມີຊາຍ ເພາະວ່າເພິ່ນຝາກໄປ. ຈະໄດ້ໄປເບິ່ງ ຫຼືວ່າຊາຍຢູ່ເຮືອນບໍ່ຫື? ເພິ່ນຖາມໂຄມ. ເບິ່ງມານະ ລູກຈະມາໃຫ້. ເອົາ ເປັນຊາຍນີ້ຈອມເອົາໄປ ເອົາໄປພຸ້ນ ຊາຍນະ. ເປັນຊາຍ. ແລ້ວລູກໄປ ລູກມີແຕ່ຫົວ ແລ້ວລູກໄປເບິ່ງຊາຍບໍ່ມີ ຊາຍສຽບບໍ່ມີ. ມາເບິ່ງແມ່ນ ອີຈອມເຂົາເອົາໄປຊາຍ. ຊາຍພຸ້ນມັນສັກ. ໂອເຄ ເບິ່ງ ເພາະວ່າຊອກຊາຍບໍ່ເຫັນພີ່ນ້ອງ. ແດດຈະໜ້ອຍ ແດດສາມມື້ ໄດ້ເບິ່ງປູໄດ້ ໃສ່ເມືອແລ້ວ ເນີ ຢ້ານຝົນຕົກຈັກ ຢ້ານຝົນຕົກປຽກ. ໂອ້ ອັນນີ້ມັນແມ່ນຫຍັງນີ້ ຜູ້ໃດຫື? ຊີ້ນ ຊີ້ນໝູ ຊີ້ນໝູ. ໂອ້ ຊີ້ນໝູ. ເອົາໄວ້ຕົ້ມໄວ້ຂົ້ວກິນເດີ. ດູແລຕົວເອງຫັ້ນແຫຼະ ຢູ່ຄົນດຽວ. ອັນນີ້ເປັນເນື້ອໝູປ່າເດ້ພີ່ນ້ອງ. ຜູ້ໃດເອົາມາໃຫ້ນີ້ນະ? ເອີ ບ່າວເອກ. ນີ້ພີ່ນ້ອງ ເຂົາເຈົ້າກະ ຜູ້ອື່ນແດ່ເດີ ມີບ່າວຄູນ ບ່າວນູນ ຈຸນີ້ໄດ້ໃຫ້ບ່າວເອກຊີ້ນະ ເຂົາອີດູຕົນບ່າວວາດຊີ້ນະ. ແຕ່ພໍ່ບຸນໄທນີ້ບໍ່ມີທາງເດ້ພີ່ນ້ອງ ມີແຕ່ເອົາໄປຂາຍຢ່າງດຽວ. ຂາຍ ບໍ່ແມ່ນຂາຍທາງອື່ນ ມັນບໍ່ແມ່ນມາຂາຍໃຫ້ບ່າວບຸນນຳເດ້ ໄປຂາຍໃຫ້ອັນທາງນອກ ແລ້ວກະໄດ້ເງິນໄດ້ຄຳ ແລ້ວກະ ເຂົາຊິມາ ມື້ນີ້ນະ. ນີ້ ພໍ່ບຸນໄທນີ້ຂາຍແລ້ວ ແລ້ວກະມາເອົາເຂົ້າເອົານ້ຳພີ່ນ້ອງເນາະ. ກະຢ່າເຂົາເນາະ ຖືວ່າເຮົາເປັນຄົນຊ່ວຍເຂົາກໍຊ່ວຍໄປພີ່ນ້ອງເອີຍ ຊ່ວຍໂດຍທີ່ບໍ່ຫວັງສິ່ງຕອບແທນ ມັນຈະເປັນຜົນດີ ຄວາມສຸກທາງໃຈນະພີ່ນ້ອງເອີຍ. ທີ່ວ່າຖືສາເຂົາກະຄົນປ່າໄດ້ເຫັນແນວໃດ. ຢູ່ພີ້ນະ ມື້ໜຶ່ງຝົນຕົກ ມື້ໜຶ່ງຝົນຕົກເພິ່ນວ່າ. ໂອ້ ພີ່ນ້ອງເຫັນໄດ້ຢູ່ກັບກອງໄຟສົມພໍ. ເອີ ລອງໄປ ເອົ້າ ຄວາມໝາຍເພິ່ນວ່າຫຍັງຊິ ຝົນຕົກເຊົາແລ້ວເພິ່ນກໍຊິການປູລົງໄປຮອດລຸ່ມພຸ້ນ ຮອດຊ່ອງແຍ ບໍ່ແມ່ນເມືອບ້ານແລ້ວເດ້ພີ່ນ້ອງ ຮອດຕີນພູນະ ບ່ອນທີ່ເຮົາຕັ້ງເຮືອນໃຫ້ອັນນັ້ນນະ ໃຫ້ເຂົາເຈົ້າຫັ້ນນະ ແລ້ວຊິຂຶ້ນມາແຍນັ້ນຕື່ມ ຂຶ້ນມາຮອດພີ້ ຂຶ້ນຮອດພີ້ຕື່ມ ແລ້ວຈຶ່ງຊິກັບ. ອັນນີ້ກໍຄືວ່າແຫຼະເນາະ ເຂົາກໍບໍ່ມີແນວຊິລົມ ບາງເທື່ອກໍເອົາແຕ່ວ່າເຮົາຢາກໄປໆມາໆແບບນີ້ ເຮົາກໍໄດ້ນຳຈັ່ງຊີ້ແຫຼະ. ນີ້ຢ່າງໜ້ອຍເຮົາກໍຮູ້ທາງແລ້ວນີ້ ຮູ້ທາງ ລາວບອກທາງແລ້ວວ່າ ບໍ່ໄຫວດອກພີ່ນ້ອງເອີຍ ບໍ່ໄຫວດອກ. ກໍຈະໄດ້ເອົາໄປເບິ່ງຊາຍໂຄມຂອງລາວກ່ອນ. ຄັນວ່າຊາຍໂຄມກະມັນບໍ່ມີ ກະເບິ່ງຈະໄດ້ຊື້ໜ່ວຍໃໝ່ໃຫ້ລາວ. ຟືນນີ້ເອົາຢູ່ໃສນີ້ ຟືນນີ້? ຟືນນີ້ໄປເອົາ ແລ້ວນ້ຳໄດ້ອາບຢູ່ໃສນ້ຳ? ອາບນ້ຳ ທາງນີ້ຫຼືພຸ້ນ? ໂອ້ ລາວລົງທາງນີ້ພີ່ນ້ອງເອີຍ. ຖືວ່າພາລະກິດຂອງບ່າວບຸນນຳມາຄັ້ງນີ້ກໍຄື ໜຶ່ງ ເອົາເຂົ້າສຳເລັດແລ້ວ ເອົາເຂົ້າໃຫ້ເນາະ ສຳເລັດແລ້ວ. ອັນທີສອງກໍຈະເບິ່ງແປງບ່ອນທີ່ວ່າລາວຈະອາບນ້ຳອາບໃນພີ່ນ້ອງເອີຍ. ບ່ອນທີ່ວ່າໃຫ້ລາວສະດວກໃນການເດີນທາງໄປອາບນ້ຳອາບໃນ ໄປເອົານ້ຳເອົາໃນມາກິນ. ອັນທີສາມກໍຄືຊິເອົາຟືນມາກອງໄວ້ໃຫ້ລາວເນາະ ເປົ້າໝາຍນະ. ເປົ້າໝາຍທີສີ່ກໍຕາມທີ່ຕັ້ງເປົ້າກໍຄືຊິສ້າງຄວາມຜູກມິດກັບເຈົ້າໝາເນາະ ເຈົ້າໝານ້ອຍທີ່ວ່າຫຼົງຫັ້ນແຫຼະ ແຕ່ດຽວນີ້ເຂົາເອົາໄປປ່າພຸ້ນແລ້ວ. ກໍເອົາ ຕາມແຕ່ວ່າບໍ່ເຫັນກັນຊ້ຳ. ໂອ້ຍ ເບິ່ງເດີ ມື້ນີ້ບາງເທື່ອຈະຢູ່ນີ້ພີ່ນ້ອງ ລໍຖ້າ ບາງເທື່ອຈະເຫັນເຂົາເຈົ້າອອກມາເນາະ ກໍຈະມີຕາມລາຍງານບ່າວເອກວ່າຈະມີບ່າວນູນ ນ້ອງຈອມ ນ້ອງມຸກ ພໍ່ບຸນໄທ ແມ່ນົກໃຫຍ່ ເຂົາເຈົ້າໄດ້ໝູປ່າຫຼາຍເດ້ພີ່ນ້ອງເນາະ ຫຼາຍໆ ຊິອອກມາມື້ນີ້ ຫາເບິ່ງວ່າຈະທັນເຫັນກັນບໍ່. ປານນີ້ເຂົາເຈົ້າອອກມາແລ້ວ ຄັນວ່າເຂົາເຈົ້າອອກມານະ ຕື່ມປະມານໂມງສວຍໆ ນີ້ກະເຫັນກັນແຫຼະເນາະ. ໂອ້ ແນວນີ້ໄດ໋ ວິຖີຊີວິດຂອງເຂົາເຈົ້ານະພີ່ນ້ອງ ຊິມີຫຍັງ. ກັບອີແພດກໍຢູ່ຫັ້ນ. ກັບອີລີກໍຢູ່ຫັ້ນ. ຢູ່ຫັ້ນແຫຼະ ຢູ່ຫັ້ນນີ້. ບັດນັ້ນໄປຫາລູກເດີ. ໄປເບິ່ງແຕ່ຈະມື ໄປ ໄປຮອດພຸ້ນ ກັບໄປ ໄປພຸ້ນ. ໂທ້ ແຜນການຍັງຍາວນານຢູ່ ຍັງຊິລົງໄປຫ້ວຍນີ້ສຸດຕີນຫ້ວຍ ແລ້ວກໍຊິແມ່ນເລາະຂຶ້ນທາງນັ້ນມາຮອດນີ້ຕື່ມ. ໄດ້ປູ ໄດ້ປູຈັກໜ້ອຍນີ້ ອັນນີ້ບໍ່ມີປູ ໂອ້ ຝົນຕົກ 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 ບໍ່ມີປູ ໄປນຳນ້ອງ. ບໍ່ໄດ້ໄປນຳນ້ອງ. ນະ ແນວໃດກໍເອົາແຕ່ວ່າລະແມ່ເອີຍ ເຮົາຈະໄດ້ດີ ຢ່າງໜ້ອຍເຮົາກໍຮູ້ເສັ້ນທາງຂອງລາວຊິໄປແລ້ວ ຈະໄດ້ນຳຖືກທາງ. ແລ້ວຄັນບໍ່ເຫັນ ສົມມຸດມາສຸດໜ້າບໍ່ເຫັນຢູ່ນີ້ ເຮົາກໍຕ້ອງແກະຮ່ອງຮອຍແລ້ວລົງໄປທາງພຸ້ນ ທາງອັນຫ້ວຍມຽງບໍ່ໄປແລ້ວຕິ? ບໍ່ໄປເລີຍ ບໍ່ໄປ ບໍ່ໄປຂຶ້ນພູ ບໍ່ລອດໄປ ບໍ່ລອດໄປແລ້ວ. ຖືວ່າລາວກັບມາຮອດຝັ່ງນີ້ກໍສົມຄວນແລ້ວພີ່ນ້ອງເອີຍ ດີແລ້ວ. ດີໃຈນຳ ດີໃຈນຳ. ບໍ່ໄດ້ຍິນສຽງນົກ ສຽງທຳມະຊາດກະຄັກຢູ່ພີ່ນ້ອງ. ຄັນບໍ່ຄິດທີ່ຈະພັດທະນາຕົວເອງນະ ຢູ່ກັບທຳມະຊາດກໍໂອເຄຢູ່ເດ້. ສົມພໍເຂົາຈຶ່ງມັກພີ່ນ້ອງ ເຫັນທຳມະຊາດ ເຫັນປ່າໄມ້ ເຫັນອີ່ຫຍັງຕ່າງ. ແຕ່ກ່ອນກໍໄປໄດ້ ດຽວນີ້ໄປບໍ່ໄດ້. ໂອ້ ດີແລ້ວ ຍັງມາຮອດຝັ່ງນີ້ ພວກລູກກໍຍັງຊິໄດ້ ລາວກໍຍັງມີຄວາມຫວັງວ່າຢາກກັບບ້ານຢູ່ພີ່ນ້ອງ ແຕ່ວ່າລາວ ພາລະກິດຂອງລາວກໍຍັງບໍ່ທັນຈົບ ກໍຄືລົງໄປຊອກປູຊອກປາ. ແຕ່ຄັນແມ່ນບ່າວບຸນນຳນະ ຄັນວ່າມີແນວຄິດວ່າຢາກກັບນະ ເລາະຕົວນີ້ຮອດປຶບ ກໍເມືອເລີຍກໍໄດ້. ອັນນີ້ຊິເລາະຮອດຕີນພູແລ້ວຊິໂຄ້ງຂຶ້ນມາຕື່ມ ແຕ່ມັນໄດ້ແລ້ວມາກິນອີ່ມໜຳສຳລານແລ້ວກໍຈຶ່ງຊິເມືອເບິ່ງນີ້ນະ. ແຕ່ຄັນເປັນແບບນີ້ແທ້ ໄປແນວນີ້ຂຶ້ນມານີ້ນີ້ ໂອ້ ບໍ່ຮອດລະພີ່ນ້ອງເອີຍ. ກໍຊິມາບັນຈົບຄົບຮອບຢູ່ນີ້ ແລ້ວກໍແມ່ນ ກໍຊິແມ່ນເມື່ອຍຢູ່ກັບນີ້ແຫຼະພີ່ນ້ອງ. ເອົາແຕ່ມັນຊິເກີດແຫຼະພີ່ນ້ອງເອີຍເນາະ ແຕ່ວ່າບ່າວບຸນນຳກໍຈະພະຍາຍາມເບິ່ງແຍງໃຫ້ດີທີ່ສຸດນະ ເບິ່ງແຍງໃຫ້ດີທີ່ສຸດ. ເອົາ ເຮັດແນວໃດ? ໂອ້ຍ ເບິ່ງໄປເບິ່ງບ່ອນອັນ ປາດ ລົມບາດໜຶ່ງເລີຍພີ່ນ້ອງ ຫົວເຂົ່າແຕກບາດໜຶ່ງແລ້ວນີ້. ລາວວ່ານ້ຳຢູ່ທາງລຸ່ມພີ້ວ່າ ທາງໃດ ຈະໄປເບິ່ງກ່ອນເນາະ. ພີ່ນ້ອງ ຈັ່ງຊັ້ນແຫຼະພີ່ນ້ອງ ຄືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຈະໄດ້ຖ່າຍທຳວິຖີຊີວິດໃຫ້ທຸກທ່ານໄດ້ເບິ່ງເປັນໄລຍະກັນພີ່ນ້ອງເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເອີຍ. ສະເພາະຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.